ອະນຸກຳມະການແຂ່ງຂັນ ແລະ ຍ້ອງຍໍ ຮ່ວມກັບນະຄອນຫຼວງວຽງຈັນ ຈັດຂະບວນຍ່າງເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ມີນາ 2025 ຜ່ານມາ ທີ່ສວນປະຕູໄຊ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ການນຳພາກລັດ ແລະ ມວນຊົນເຂົ້າຮ່ວມ. ໃນພິທີ, ສະຫາຍ ອະນຸພາບ ຕຸນນະລົມ ຄະນະເລຂາທິການສູນກາງພັກ, ເລຂາອົງຄະນະພັກນະຄອນຫຼວງວຽງຈັນ ໄດ້ຂຶ້ນກ່າວເປີດງານ. ທ່ານໄດ້ຫວນຄືນໂດຍສັງເຂບຂອງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວວ່າ, ພັກປະຊາຊົນປະຕິວັດລາວ ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊາວກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ. ຂອບໃຈ. ສຳລັບຈຸດປະສົງຂອງຂະບວນການຍ່າງຄັ້ງນີ້, ສະຫາຍ ອະນຸພາບ ຕຸນນະລົມ ໄດ້ກ່າວວ່າ, ກິດຈະກຳໃນຄັ້ງນີ້ແມ່ນໜຶ່ງໃນບັນດາກິດຈະກຳໃນການສະເຫຼີມສະຫຼອງ 3 ວັນປະຫວັດສາດ ທີ່ຄະນະກຳມະການລະດັບຊາດໄດ້ກຳນົດໃຫ້ຈັດຂຶ້ນ ເພື່ອເປັນໂອກາດໃຫ້ພະນັກງານ, ລັດຖະກອນ, ມວນຊົນ, ຊັ້ນຄົນຕ່າງໆ ກໍຄືປວງຊົນຊາວນະຄອນຫຼວງວຽງຈັນ ໄດ້ມາຮ່ວມຂະບວນການເພື່ອສ້າງຄວາມສາມັກຄີເປັນປຶກແຜ່ນແໜ້ນໜາ. ສຳລັບກິດຈະກຳຄັ້ງນີ້ແມ່ນໄດ້ເລີ່ມຈາກສວນປະຕູໄຊ ໄປກັບໂຕທີ່ໜ້າຫ້ອງວ່າການສຳນັກງານປະທານປະເທດ ກັບມາຫາປະຕູໄຊ ໂດຍມີມວນຊົນເຂົ້າຮ່ວມຫຼາຍພັນຄົນ.